ໃນວັນທີ 5 ກຸມພານີ້, ຄະນະພັກຮາກຖານພະແນກແຮງງານ ແລະ ສະຫວັດດີການສັງຄົມແຂວງບໍ່ແກ້ວ ໄດ້ຈັດກອງປະຊຸມດຳເນີນຊີວິດການເມືອງປະຈຳປີ 2024 ໂດຍການເປັນປະທານຂອງສະຫາຍ ຄຳຕຸ້ຍ ແກ້ວມະນີກອນ ເລຂາຄະນະພັກຮາກຖານພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ສະຫາຍ ໂພເພັດ ບຸນທອງ ຮອງເລຂາຄະນະພັກຮາກຖານ, ປະທານກວດກາພັກພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ມີບັນດາພາກສ່ວນທີ່ກ່ຽວຂ້ອງ ແລະ ສະມາຊິກພັກເຂົ້າຮ່ວມ. ໃນກອງປະຊຸມເທື່ອນີ້, ຄະນະຮັບຜິດຊອບໄດ້ສະຫຼຸບຕີລາຄາຄືນການນຳພາວຽກງານຮອບດ້ານປະຈຳປີ 2024 ແລະ ທິດທາງແຜນການໃນປີ 2025 ຜ່ານບົດສຳຫຼວດການນຳພາລວມຂອງຄະນະໜ່ວຍພັກ, ເປັນຕົ້ນແມ່ນ ດ້ານການນຳພາປະຕິບັດໜ້າທີ່ການເມືອງ, ແນວຄິດທີ່ຕິດພັນກັບວຽກງານວິຊາສະເພາະ ແລະ ອົງການຈັດຕັ້ງມະຫາຊົນ, ເພື່ອສະຫຼຸບຕີລາຄາຄືນຜົນງານການເຄື່ອນໄຫວຈັດຕັ້ງປະຕິບັດໜ້າທີ່ວຽກງານການເມືອງຂອງຄະນະພັກ ແລະ ການຊີ້ນຳນຳພາຂອງບຸກຄົນໃນຄະນະພັກໃນໄລຍະ 1 ປີຜ່ານມາ. ຊອກໃຫ້ເຫັນດ້ານດີຜົນງານທີ່ເປັນບົດຮຽນທີ່ດີ ແລະ ດ້ານອ່ອນຂໍ້ຄົງຄ້າງ ເພື່ອໃຫ້ສະມາຊິກພັກປະກອບຄຳເຫັນ, ເຮັດໃຫ້ມີເນື້ອໃນຄົບຖ້ວນ ແລະ ເປັນເອກະພາບກັນຕໍ່ຜົນງານການຈັດຕັ້ງປະຕິບັດຜ່ານມາ ແລະ ຊອກຫາວິທີປັບປຸງແກ້ໄຂໃນສະເພາະໜ້າ, ເຮັດໃຫ້ການຈັດຕັ້ງຂອງພັກມີຄວາມປອດໃສ, ໜັກແໜ້ນ, ເຂັ້ມແຂງຂຶ້ນເລື້ອຍໆ, ກໍຄືການຈັດຕັ້ງປະຕິບັດວຽກງານວິຊາສະເພາະໃຫ້ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້. ຈາກນັ້ນບຸກຄົນໃນຄະນະພັກໄດ້ຜ່ານບົດສຳຫຼວດຂອງຕົນເອງ, ໂດຍໄດ້ຍົກໃຫ້ເຫັນດ້ານດີຜົນງານ, ດ້ານອ່ອນຂໍ້ຄົງຄ້າງໃນການຈັດຕັ້ງປະຕິບັດໜ້າທີ່ການເມືອງຜ່ານມາ ແລະ ວິທີແກ້ໄຂໃນຕໍ່ໜ້າ, ເພື່ອໃຫ້ໝູ່ຄະນະປະກອບຄຳຄິດເຫັນ, ຕຳໜິກໍ່ສ້າງ, ຊ່ວຍເຫຼືອເຊິ່ງກັນແລະກັນ, ເພື່ອໃຫ້ມີຄວາມກ້າວໜ້າໃນທຸກໆດ້ານ. ຄະນະພັກຮາກຖານພະແນກແຮງງານ ແລະ ສະຫວັດດີການສັງຄົມແຂວງບໍ່ແກ້ວ ລວມມີໜ່ວຍພັກຫ້ອງການ ແລະ ໜ່ວຍພັກປະກັນສັງຄົມ, ມີສະມາຊິກພັກທັງໝົດ 31 ສະຫາຍ, ຍິງ 14 ສະຫາຍ. ຜ່ານການປະເມີນ, ສາມາດຕີລາຄາຈັດແບ່ງປະເພດສະມາຊິກພັກແຂງກວມເອົາ 96 ສ່ວນຮ້ອຍ.